ນົກບິນຕຳກະຈົກເຮືອນ ບິນຕຳແກ້ວ ບິນຕຳແວ່ນຢູ່ເຮືອນນີ້ ບໍ່ຮູ້ວ່າຊິລອດຫຼືບໍ່ນີ້ ບິນຕຳບັກແຮງໆເລີຍ ດັງປົກເລີຍ ຕົກເລີຍເພິ່ນນະ ສະຫຼົບເລີຍ. ເຂົາກໍແລ່ນອອກເອົາມາປົວເພິ່ນ ມັນດີແລ້ວຊິປ່ອຍນີ້ ບໍ່ຮູ້ວ່າມັນຊິນັ້ນໄດ້ບໍ່ນີ້ນະ ຕຳບັກແຮງໆເລີຍ ກະຈົກເຮືອນກໍໃສໆເດ້ພີ່ນ້ອງເອີຍ ພຸ້ນນະ ໃສອີ່ຫຼີໃດ໋ ກະຈົກເຮືອນກໍໄດ້ ກະຈົກມັນໃຫຍ່ເດ້ ພຸ້ນນະ ຂຶ້ນຮອດພຸ້ນນະ ກະຈົກມັນໃຫຍ່ ມັນໃສອີ່ຫຼີໃດ໋ ມັນເລີຍບໍ່ເຫັນນະ ມັນໃສອີ່ຫຼີ ມັນເລີຍບໍ່ເຫັນ ມັນກໍເລີຍວ່າ ເອີຍ ບິນຕຳເລີຍຊະ. ມັນບໍ່ຮູ້ວ່າມີກະຈົກເດ້ ມັນຕຳຫຼາຍໂຕລະ ຕາຍຫຼາຍໂຕລະ ຄືຊິບໍ່